ຂໍໂອກາດຄະນະສົງກ່າວທຳມະຈັກໜ້ອຍໜຶ່ງ ກ່ອນທີ່ພວກເຮົາຈະໄດ້ສັນພັດຕາຫານ. ນະມັດຖຸ ລັດຕະນະຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ, ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດກາບກົ້ມພະທຳສອງຜ່ອງໃສ ເລີດວິໄລງາມງົດດັ່ງສຸລີແຍງພື້ນ, ຜູ້ເປັນພື້ນນາບຸນລົ້ນ ພະສັງໂຄອົງເອກ ວັນທະນານົບໄຫວ້ ຂະມາກົ້ມກາບການ. ຂໍຖວາຍຄວາມເຄົາລົບຄູບາອາຈານ ພະສົງສາມະເນນທຸກຮູບທຸກອົງ. ຂໍໂອກາດກ່າວທຳມະ, ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາດຕິທຳໝົດສູ່ຄູ່ສູ່ຄົນ. ມຸນິນທະວັດທະນຳໂພຊາ ຄັບພະສຳພະວະສຸນທະລີ ສະລະນັງປານິນັງວານີ ໄມຫັງປີນະຍະຕັງມະນັງ. ຂໍພະສັດທຳອັນອຳໄພໃນຫ້ວງແຫ່ງບົງກົດ ຄືພະໂອດຂອງພະຈອມມຸນີ ຜູ້ເປັນທີ່ເພິ່ງຂອງສັດທັງຫຼາຍ ຈົ່ງກະທຳໃຈຂອງຂ້າພະເຈົ້າໃຫ້ເອິບອີ່ມ. ອະໂກຈິມັງ ອະວາທິມັງ ອະຊີນິມັງ ອະຫາຊິເມ ເຢຈະຕັງ ນຸປະໄນຫັນຕິ ເວຣັງເຕສັງນະສຳມະຕິ. ອະໂກຈິມັງ ອະວາທິມັງ ອະຊີນິມັງ ອະຫາຊິເມ ເຢຈະຕັງ ນຸປະໄນຫັນຕິ ເວຣັງເຕສຸນະປະສຳມະຕິ. ພະສຳມາສຳພຸດທະເຈົ້າຕັດພຸດທະບົດບົດນີ້ເອົາໄວ້ວ່າ ອະໂກຈິມັງ ອະວາທິມັງ ອະຊີນິມັງ ອະຫາຊິເມ ເຢຈະຕັງ ອຸປະໄນຫັນຕິ ເວຣັງເຕສັງນະສຳມະຕິ. ອະໂກຈິມັງ ອະວາທິມັງ ອະຊີນິມັງ ອະຫາຊິເມ ເຢຈະຕັງ ນຸປະໄນຫັນຕິ ເວຣັງເຕສູປະສຳມະຕິ. ບຸກຄົນໃດເຂົ້າໄປຜູກເວນວ່າ ຜູ້ນັ້ນໄດ້ດ່າເຮົາແລ້ວ, ຜູ້ນັ້ນໄດ້ທຸບຕີເຮົາແລ້ວ, ຜູ້ນີ້ໄດ້ຊະນະເຮົາແລ້ວ, ຜູ້ນັ້ນໄດ້ນຳສິ່ງຂອງເຮົາໄປແລ້ວ, ເວນຂອງບຸກຄົນນັ້ນຍ່ອມບໍ່ສະຫງົບ, ເວນຂອງຊົນເຫຼົ່ານັ້ນຍ່ອມບໍ່ສະຫງົບ. ສ່ວນຊົນເຫຼົ່າໃດບໍ່ເຂົ້າໄປຜູກເວນວ່າ ຜູ້ນັ້ນໄດ້ດ່າເຮົາແລ້ວ, ຜູ້ນັ້ນໄດ້ທຸບຕີເຮົາແລ້ວ, ຜູ້ນັ້ນໄດ້ເອົາຊະນະໄດ້ໂກງເຮົາແລ້ວ ຫຼື ຜູ້ນັ້ນໄດ້ນຳສິ່ງຂອງເຮົາໄປແລ້ວ, ຫາກເຂົາບໍ່ເຂົ້າໄປຜູກເວນແບບນີ້, ເວນຂອງເຂົາກໍຍ່ອມສະຫງົບໄດ້. ພະພຸດທະເຈົ້າຕັດໄວ້ແບບນີ້. ກ່ອນຈະມີພຸດທະພົດບົດນີ້ນະ, ພະສຳມາສຳພຸດທະເຈົ້າກໍປາລົບພະອົງໜຶ່ງ ຊື່ວ່າຕິດສະ ຢູ່ທີ່ວັດພະເຊຕະວັນ. ມີພະອົງໜຶ່ງບວດຕອນເຖົ້າ ຊື່ວ່າຕິດສະ, ແຕ່ວ່າເປັນລູກອ້າຍລູກນ້ອງກັບພະພຸດທະເຈົ້າ. ພະພຸດທະເຈົ້າເປັນລູກອ້າຍ, ພະອົງນີ້ນີ້ເປັນລູກຂອງນ້ອງຊາຍ. ຫຼັງຈາກມີສັດທາແລ້ວກະອອກບວດຄືກັນ, ແຕ່ວ່າບວດຕອນເຖົ້າແລ້ວ. ເມື່ອບວດເຂົ້າມາ ລາບສັກກາລະເກີດຂຶ້ນກັບພຸດທະສາສະໜາຫຼາຍສະໄໝນັ້ນນະ, ອ້ວນພີດີງາມ, ອ້ວນທ້ວນສົມບູນ, ຄືໃຜກໍບໍ່ຮູ້ ແຕ່ວ່າອ້ວນທ້ວນສົມບູນດີເນາະ. ແລະຍັງບໍ່ພໍ, ຜ້າຜ່ອນທ່ອນສະໄບກໍມີແຕ່ຜືນງາມໆ ເພິ່ນນີ້, ລາບສັກກາລະຫຼາຍວ່າຊັ້ນເຖາະເນາະ, ຜ້າກໍຜືນບັກງາມໆ. ແຕ່ລະມື້ເພິ່ນກໍໄປນັ່ງຢູ່ກາງວັດນັ້ນແຫຼະ. ມີມື້ໜຶ່ງ ພະພິກຂຸອາຄັນຕຸກະກໍພາກັນມາເພື່ອເຝົ້າພະສຳມາສຳພຸດທະເຈົ້າ. ມາກໍບໍ່ເຫັນໃຜຢູ່ວັດ, ໄປເຫັນອົງນີ້ອົງດຽວ. ແຕ່ວ່າກໍຄືພະເຖລະເອົາແທ້ເອົາວ່າ, ໃນບວດຕອນເຖົ້າເນາະ, ອາຍຸ 60-70 ຈັ່ງບວດຊີ້ນະ, ອ້ວນທ້ວນສົມບູນ, ຜິວພັນເປັ່ງປັ່ງ, ຜ້າກໍຜືນບັກງາມໆ, ກໍຄິດວ່າໜ້າຈະເປັນພະເຖລະແຫຼະວ່າຊັ້ນ. ກໍເຂົ້າໄປຖາມຂໍ້ວັດ, ທ່ານອາຈານ, ພະຢູ່ວັດເຮົາມີຈັກອົງ? ຂໍ້ວັດຂອງພະຕ້ອງແບບນີ້ເດ້, ມີເສນາສະນະຈັກຫຼັງ, ຫ້ອງນ້ຳຢູ່ບ່ອນໃດ, ກຸຕິວິຫານຫຼັງໃດຈະເຖິງແກ່ພວກຂ້ານ້ອຍ, ພວກຂ້ານ້ອຍສາມາດເຮັດອີ່ຫຍັງຢູ່ບ່ອນໃດໄດ້ແດ່, ເຂົ້າເວລາໃດ ອອກເວລາໃດ, ຕ້ອງໄປຖາມ. ກະຕິກາວັດມີແນວໃດ? ເຖິງແມ່ນເຂົາບໍ່ຖາມ, ອາຄັນຕຸກະບໍ່ຖາມ, ເຈົ້າຖິ່ນກໍຕ້ອງບອກ. ວັດເຮົາຄວນເຂົ້າເວລານີ້, ຄວນອອກເວລານີ້, ນ້ຳສັນຢູ່ບ່ອນຫັ້ນ, ນ້ຳໃຊ້ຢູ່ບ່ອນນີ້. ຫາກເພິ່ນເປັນພະເຖລະກ່ອນ ກໍຕ້ອງໄປຮັບບາດຮັບຈີວອນຈາກເພິ່ນ, ຈັດແຕ່ງອາສະນະໃຫ້, ຕຽມນ້ຳສັນນ້ຳໃຊ້ໃຫ້. ຫາກເພິ່ນເປັນພະນະວະກະກໍຕົວເອງ ກໍບໍ່ຕ້ອງຮັບບາດຮັບຈີວອນ, ກໍມີແຕ່ບອກວ່າບ່ອນຫັ້ນເປັນບ່ອນວາງບາດວາງຈີວອນ, ບ່ອນຫັ້ນເປັນນ້ຳສັນ, ບ່ອນຫັ້ນເປັນນ້ຳໃຊ້, ກໍມີແຕ່ບອກແບບນີ້. ແຕ່ເພິ່ນນີ້ບໍ່ເຮັດຫຍັງ, ເພິ່ນນີ້ນັ່ງເສີຍ. ຄູບາອາຈານໄປຖາມກໍບໍ່ຕອບ. ພະອົງໜຶ່ງກໍໄປຖາມເພິ່ນວ່າ ທ່ານອາຈານ, ອາຈານບວດດົນແລ້ວບໍ່? ເຂົານະ ບໍ່, ຍັງບໍ່ມີພັນສາ, ຫາກໍບວດ, ເພິ່ນວ່າ ຫາກໍບວດບໍ່ຮອດປີ ບໍ່ທັນໄດ້ພັນສາເລີຍ ວ່າຊັ້ນ. ພັນສາໝາຍເຖິງປີໜຶ່ງ ແມ່ມອນເນາະ, ປີໜຶ່ງເອີ້ນວ່າພັນສາໜຶ່ງ. ສົມມຸດອາຈານສີແອນີ້ບວດ 15 ພັນສາ ກໍສະແດງວ່າເພິ່ນບວດ 15 ປີເນາະ. ແຕ່ບາງຄັ້ງເວລາເອີ້ນກັນນີ້ ບວດກ່ອນພັນສາ ອອກພັນສາແລ້ວ ເພິ່ນກໍສາມາດເວົ້າວ່າພັນສາໜຶ່ງໄດ້, ແຕ່ຈະໃຫ້ຄົບພັນສາແທ້ກໍຕ້ອງຄົບປີ. ຄືອາຈານນີ້ ວັນທີ 4 ເດືອນ 5 ຈັ່ງຄ່ອຍຄົບ 18 ປີເຕັມເນາະ, ເພາະວ່າບວດພະວັນທີ 4 ເດືອນ 5 ປີ 2008 ກໍຈັ່ງເອີ້ນໄດ້ວ່າ 18 ພັນສາເຕັມເນາະ. ເດືອນຫຍັງລະເນຍ? ເດືອນ 3 ເອົາອີກ 2 ເດືອນເນາະ ກໍຄົບ 18 ປີ. ສະນັ້ນ ລາວກໍເລີຍບອກວ່າ ຍັງບໍ່ມີພັນສາ ເພິ່ນວ່າ ຍັງບໍ່ມີພັນສາ. ພິກຂຸທັງຫຼາຍກໍເລີຍເວົ້າໃຫ້ ອ້າວ ເຈົ້າເປັນພະໜຸ່ມ ເປັນພະໃໝ່ ເປັນຫຍັງຄືບໍ່ເຮັດຂໍ້ວັດຕໍ່ຄູບາອາຈານ? ເຈົ້ານີ້ຄືຂີ້ຮ້າຍແທ້ ບໍ່ຮູ້ຈັກມາລະຍາດຂອງບັນພະຊິດຂອງນັກບວດຫຍັງເລີຍ ບໍ່ຮູ້ຈັກຂໍ້ວັດຂອງອາວາສິກະພິກຂຸເລີຍ ວ່າຊັ້ນ. ຄຽດໄປ ເລີຍຖາມວ່າ ພວກເຈົ້າມາເຮັດຫຍັງ? ມາຫາພະພຸດທະເຈົ້ານີ້ແຫຼະ. ພວກເຈົ້າຮູ້ບໍ່ວ່າຂ້ອຍເປັນໃຜນີ້? ຂ້ອຍເປັນພີ່ນ້ອງພະພຸດທະເຈົ້າໄດ໋. ເບິ່ງ ຂ້ອຍຊິໄປບອກພະພຸດທະເຈົ້າກ່ອນ ເພິ່ນວ່າ. ກໍຟ້າວໄປ ຊິໄປລາຍງານພະພຸດທະເຈົ້າ. ພໍໄປຮອດກໍໄປເວົ້າໃຫ້ພະພຸດທະເຈົ້າຟັງ ຂ້າແຕ່ພະອົງຜູ້ຈະເລີນ ພວກພິກຂຸເຫຼົ່ານີ້ຂ້ານ້ອຍ ດ່າຂ້ານ້ອຍ ວ່າຊັ້ນ. ພວກຜູ້ພະພິກຂຸເຫຼົ່ານັ້ນກໍຄິດວ່າ ໂອ້ ພະເຖົ້າອົງນີ້ຄືຊິບໍ່ແມ່ນງ່າຍເລີຍເນຍ ກໍນຳໄປຄືກັນເດ້. ພໍໄປຮອດ ພະພຸດທະເຈົ້າກໍເລີຍຖາມວ່າ ເຂົາຮ້າຍເຈົ້າເລື່ອງໃດ? ເຈົ້າເຮັດອີ່ຫຍັງເຂົາຈັ່ງຮ້າຍ? ຂ້ານ້ອຍກໍຢູ່ນັ່ງຢູ່ກາງວັດນັ້ນແຫຼະ. ພິກຂຸທັງຫຼາຍກໍເວົ້າເລື່ອງລາວທັງໝົດໃຫ້ຟັງ ເວົ້າເລື່ອງລາວທັງໝົດໃຫ້ຟັງວ່າ ບໍ່ຍອມຖາມຂໍ້ວັດ ບໍ່ຍອມເຮັດຂໍ້ວັດ ບໍ່ຍອມເຮັດອີ່ຫຍັງເລີຍ ພະຜູ້ເຖົ້ານີ້ນະ ວ່າຊັ້ນ. ພະພຸດທະເຈົ້າກໍຕຳໜິຕິຕຽນວ່າ ມັນເປັນຄວາມຜິດຂອງເຈົ້າ ບໍ່ແມ່ນຄວາມຜິດຂອງພະພິກຂຸດອກ ກະສົມເພິ່ນຮ້າຍຢູ່ ບໍ່ຮູ້ຈັກຂໍ້ວັດຂອງຕົວເອງເລີຍນະ ວ່າຊັ້ນນະ. ຄັນຊັ້ນເຈົ້າຂໍໂທດເພິ່ນຊະ. ບໍ່ ຂ້ານ້ອຍບໍ່ຍອມຂໍໂທດ. ເພິ່ນມານະຫຼາຍ ເພິ່ນເປັນກະສັດນະ ມາບວດຫັ້ນນະ. ເພິ່ນກໍເລີຍມີມານະຫຼາຍ ບໍ່ຍອມກົ້ມຫົວໃຫ້ຜູ້ໃດວ່າຊັ້ນເຖາະ. ເປັນເໝືອນກັບເຄົ້າ ເຄົ້າລີບເນາະ ແຂງກຶຊຶກຈື່ຄືຢູ່ ບໍ່ອ່ອນຂໍ້ໃຫ້ຜູ້ໃດ. ພະພຸດທະເຈົ້າກໍເລີຍບອກສອງຮອບ ເປັນໂທດຂອງເຈົ້າ ໃຫ້ເຈົ້າຂໍຂະມາລາໂທດເພິ່ນຊະ. ລາວກໍບອກວ່າ ບໍ່ ຂ້ານ້ອຍບໍ່ຍອມຂໍໂທດ. ຂະໜາດພະພຸດທະເຈົ້າເວົ້າເດ້ນີ້. ບໍ່ທຳມະດາເດ້ເນາະ ຄົນແບບນີ້ ທິດພະຫົວແຂງ ເຂົາວ່າ. ແມ້ແຕ່ພະພຸດທະເຈົ້າເວົ້າກໍບໍ່ຍອມ. ພິກຂຸທັງຫຼາຍກໍເລີຍບອກວ່າ ຂ້າແຕ່ພະອົງຜູ້ຈະເລີນ ພະເຖົ້າອົງນີ້ຈັກແມ່ນຖືເນື້ອຖືໂຕຫຼາຍ ຂ້ານ້ອຍຈັກແມ່ນວ່າຍາກສອນຍາກ. ພະສຳມາສຳພຸດທະເຈົ້າກໍເລີຍຕັດວ່າ ພິກຂຸທັງຫຼາຍເອີຍ ບໍ່ແມ່ນແຕ່ໃນຊາດນີ້ດອກ ແມ້ໃນການກ່ອນໆ ຕິດສະຄົນນີ້ກໍວ່າຍາກສອນຍາກແລ້ວ ວ່າຊັ້ນ. ຄົນຈະເປັນແບບໃດນີ້ ບໍ່ແມ່ນຫາກໍເປັນໄດ້ແມ່ມອນ. ຄົນແຂງກະດ້າງກໍເປັນມາຫຼາຍພົບຫຼາຍຊາດແລ້ວ. ຄົນໂງ່ເຊາະກໍເປັນມາຫຼາຍພົບຫຼາຍຊາດຄືກັນ. ຄົນວ່ານອນສອນງ່າຍກໍເປັນມາຫຼາຍພົບຫຼາຍຊາດຄືກັນ. ມັນສັ່ງສົມອຸປະນິໄສກັນມາເນາະ. ສະນັ້ນພວກເຮົາຄືກັນເດ້ ຄັນບໍ່ຢາກເປັນຜູ້ວ່າຍາກສອນຍາກໃນອະນາຄົດ ປັດຈຸບັນນີ້ພວກເຮົາກໍຕ້ອງວ່າງ່າຍສອນງ່າຍ ແລະ ພະຍາຍາມງ່ຽງຫູລົງຟັງທຳ ບໍ່ຊັ້ນລຳບາກໃນອະນາຄົດເດ້ເນາະ. ເກີດມາຊາດໃດກໍບໍ່ມັກຟັງທຳນີ້ກໍໂງ່ເຊາະຢູ່ແບບນີ້ແຫຼະແມ່ມອນເດ້. ກ ຄັນຊັ້ນເຮົາກໍຕ້ອງງ່ຽງຫູລົງຟັງທຳ. ບໍ່ຈື່ກໍຢ່າເນາະແມ່ໝອນເນາະ. ຖາມວ່າແມ່ໝອນເວົ້າຫຍັງໄປຈົບໄປມື້ກີ້ນີ້? ບໍ່ຈື່ ແຕ່ກໍຍັງໃຄ ຍັງຍິນດີໃນການຟັງ ໃຫ້ໃຈເຮົາຍິນດີໃນການຟັງ. ເຮົາພໍ້ພະພຸດທະເຈົ້າຊາດໃດ ພະພຸດທະເຈົ້າກໍຈະບອກວ່າ ບໍ່ແມ່ນແຕ່ໃນຊາດນີ້ທີ່ເຮົາຍິນດີຟັງທຳນີ້ນະ ແມ້ແຕ່ໃນຊາດກ່ອນໆ ເຖິງແມ່ນເຮົາຈະບໍ່ຄ່ອຍເຂົ້າໃຈທຳມະ ແຕ່ເຮົາກໍເປັນຜູ້ຍິນດີໃນການຟັງທຳມາແລ້ວ ໃຫ້ເປັນແບບນີ້. ແຕ່ອົງນີ້ບໍ່ແມ່ນນະ ເປັນຄົນຖືເນື້ອຖືໂຕ ເປັນຄົນກະດ້າງ ເປັນຄົນວ່າຍາກສອນຍາກມາຫຼາຍພົບຫຼາຍຊາດແລ້ວ ພະພຸດທະເຈົ້າວ່າ. ພິກຂຸທັງຫຼາຍກໍເລີຍບອກວ່າ ຂ້າແຕ່ພະອົງຜູ້ຈະເລີນ ຂໍພະອົງຈົ່ງນຳນິທານ ນຳເລື່ອງໃນອະດີດມາເລົ່າໃຫ້ຟັງແດ່. ພະພຸດທະເຈົ້າກໍເລີຍບອກວ່າ ໃນສະໄໝກ່ອນ ພະເຈົ້າພົມມະທັດສະເຫວີຍລາຊະສົມບັດຢູ່ເມືອງພາລານະສີ. ໃນສະໄໝນັ້ນມີດາບົດຕົນໜຶ່ງຊື່ວ່າເທວະລະດາບົດ. ດາບົດຕົນນີ້ນີ້ກະຢາກຈະເສບລົດປ່ຽວລົດເຄັມ. ຢູ່ປ່າມັນມີຫຍັງກິນ? ໝາກໄມ້ຫົວມັນ ແມ່ນບໍ່? ມີແຕ່ຜັກນາງອ່າງຫຍ້າ ມີແຕ່ໝາກໄມ້ຫົວມັນນັ້ນແຫຼະ. ຢູ່ປ່າດົນແລ້ວກໍຢາກຈະບໍລິໂພກຂອງເຄັມໆເດ້ ຢາກບໍລິໂພກຂອງຄາວເດ້ຊີ້ນະ ກໍເລີຍອອກມາສູ່ພະນະຄອນ ກໍໄປ ຄິດວ່າຈະໄດ້ໄປບິນທະບາດແລ້ວກໍບໍລິໂພກ. ພໍໄປຮອດພະນະຄອນກໍຄ່ຳພໍດີ ກໍເຂົ້າໄປຫາໂຮງຊ່າງໝໍ້ ກໍໄປຖາມຊ່າງໝໍ້ວ່າ ທ່ານ ຖ້າຫາກທ່ານບໍ່ໜັກໃຈນີ້ນະ ຂ້າພະເຈົ້າຢາກຈະພັກຢູ່ບ່ອນເຮັດໝໍ້ທ່ານນີ້ຈັກມື້ໄດ້ບໍ່? ກາງຄືນນີ້ຂ້ານ້ອຍບໍ່ໄດ້ໃຊ້ ຂ້ານ້ອຍນິມົນອາຈານພັກໂລດ ວ່າຊັ້ນ. ພໍເທວະລະດາບົດເຂົ້າໄປພັກລຽບຮ້ອຍ ດາບົດອີກຮູບໜຶ່ງຊື່ວ່ານາລະທະ ອົງນີ້ໄດ້ອະພິນຍາ ອົງເນີ້ຍລະລຶກຊາດຫົນຫຼັງໄດ້ພ້ອມ ລະລຶກອະນາຄົດໄດ້ພ້ອມ ກໍໄປຂໍພັກຄືກັນ. ເຂົ້າໄປຫານາຍຊ່າງໝໍ້ ນາຍຊ່າງໝໍ້ເອີຍ ຫາກວ່າເຈົ້າບໍ່ໜັກໃຈ ຂ້ອຍຂໍພັກຢູ່ນີ້ຄືນໜຶ່ງໄດ້ບໍ່? ຕາມມາລະຍາດນີ້ ເວລາເຮົາໄປບ່ອນໃດກໍຕາມ ກໍຕ້ອງໄປຂໍອະນຸຍາດເຈົ້າຂອງທີ່ແມ່ນບໍ່? ແຕ່ວ່າຊ່າງໝໍ້ລາວກໍເລີຍຄິດວ່າ ການຢູ່ນຳກັນຂອງບັນພະຊິດນີ້ນະ ຫາກວ່າອົງຢູ່ກ່ອນລຳຄານໃຈ ກໍບໍ່ຢາກຢູ່ນຳກໍມີໄດ໋. ກໍເລີຍກ່າວວ່າ ທ່ານຜູ້ຈະເລີນ ມີດາບົດຕົນໜຶ່ງເຂົ້າມາຢູ່ກ່ອນແລ້ວ ຫາກວ່າດາບົດຕົນນັ້ນນີ້ນະ ບໍ່ໜັກໃຈ ກະທ່ານຈົ່ງພັກໄດ້ໂລດ ວ່າຊັ້ນ. ນາລະທະດາບົດກໍເຂົ້າໄປຫາ ທ່ານອາຈານ ຂ້ານ້ອຍ ຫາກວ່າທ່ານບໍ່ໜັກໃຈ ຂ້ານ້ອຍຂໍພັກນຳຈັກຄືນໜຶ່ງໄດ້ບໍ່? ເທວະລະດາບົດກໍໃຈກວ້າງເນາະ. ໂຮງຊ່າງໝໍ້ນີ້ໃຫຍ່ ທ່ານຜູ້ມີອາຍຸ ຂໍທ່ານຈົ່ງພັກໄດ້ ວ່າຊັ້ນ. ເພິ່ນກໍພັກຢູ່ບ່ອນນີ້ ໃກ້ໆປະຕູ. ນາລະທະດາບົດມາທີຫຼັງກໍເຂົ້າໄປທາງໃນ. ມັນຄ່ຳແລ້ວເນາະ ກໍກຳນົດວ່າອັນນັ້ນປະຕູ ອັນນີ້ທາງຫົວ ອັນນີ້ທາງຕີນ. ເພິ່ນກໍຍ່າງເຂົ້າໄປພັກທາງໃນ. ພໍເດິກມາແລ້ວກໍປວດເບົາເນາະ ກໍຍ່າງອອກໄປ ມັນບໍ່ມີໄຟອະ. ເທວະລະດາບົດນີ້ຄິດວ່າ ໂອ້ ຄັນເຮົານອນຢູ່ບ່ອນນີ້ນີ້ ອົງນີ້ນີ້ຊິມາຢຽບໃສ່ເຮົາແລ້ວເນາະນີ້ເນາະ. ພຸ້ນ ໄປນອນຢູ່ປາກປະຕູພຸ້ນບັດນີ້. ຫ້ວຍ ໄປນອນຢູ່ປາກປະຕູ ລາວກໍອອກໄປຖ່າຍເບົາເນາະ. ຍ່າງໄປກໍໄປຢຽບໃສ່ຜົມແລ້ວບັດນີ້ ໄປຢຽບໃສ່ຊະດານະ. ລາວກໍຮ້ອງຂຶ້ນ ແມ່ນຜູ້ໃດມາຢຽບຂ້ອຍ? ໂອ້ຍ ຂ້ານ້ອຍນີ້ແຫຼະອາຈານ ວ່າຊັ້ນ. ຂ້ານ້ອຍຂໍໂທດ ຂ້ານ້ອຍບໍ່ຮູ້ ເພາະວ່າຂ້ານ້ອຍກຳນົດວ່າທ່ານອາຈານນອນຢູ່ພຸ້ນ ແຕ່ວ່າທ່ານອາຈານດັນມານອນຢູ່ພີ້ ຂ້ານ້ອຍກໍບໍ່ຮູ້ ວ່າຊັ້ນ. ສະດິນໂກງ ວ່າຊັ້ນ ສະດິນຊົ່ວ ຊີ້ນະ. ເອົາ ລາວກໍອອກໄປຖ່າຍເບົາ. ເທວະລະດາບົດກໍຄິດວ່າ ເຂົ້າມາແລ້ວຊິມາຢຽບເຮົາອີກແລ້ວ ອົງນີ້ນີ້ນະ. ຫັນຫົວໄປທາງໃໝບັດນີ້ ຫັນຕີນມາທາງປາກປະຕູເນາະ. ເອົາ ຜູ້ອອກໄປຖ່າຍເບົາກໍຄິດວ່າ ທາງນັ້ນເປັນທາງຫົວຄືເກົ່າແຫຼະ ທາງນີ້ຊິເປັນທາງຕີນແຫຼະ ກໍຍ່າງເຂົ້າໄປທາງຕີນ ແຕ່ເພິ່ນດັນປິ່ນຫົວໄປໃສ່ຕີນ ແລ້ວຢຽບກ້ານຄໍເລີຍບັດນີ້ ກໍຮ້ອງຂຶ້ນເອິກໜຶ່ງເນາະ ສະດິນໂກງ ເປັນຫຍັງເຈົ້າຄືມາຢຽບຂ້ອຍ ວ່າຊັ້ນ. ໂອ້ຍ ກໍຕົວເອງກໍປ່ຽນ ກໍບໍ່ບອກໝູ່ເນາະ ກໍໃຜຊິໄປຮູ້ແມ່ນບໍ່ລະ? ຜິດກັນບັດນີ້ ໂອ້ຍ ຂ້ານ້ອຍຂໍໂທດທ່ານອາຈານ ຂ້ານ້ອຍຂໍໂທດ ວ່າຊັ້ນ. ຂ້ານ້ອຍບໍ່ຮູ້ ເພາະຂ້ານ້ອຍກຳນົດຢູ່ວ່າທາງຫົວທ່ານອາຈານຢູ່ທາງພຸ້ນ ທ່ານພະອາຈານພັດປ່ຽນຫົວມາຢູ່ທາງຕີນ ຂ້ານ້ອຍກໍບໍ່ຮູ້ແຫຼະ ຂ້ານ້ອຍກໍຢຽບນັ້ນແຫຼະ ວ່າຊັ້ນ. ບໍ່ຍອມອົດໂທດໃຫ້ແມ່ອອກ ຂ້ອຍຊິສາບແຊ່ງເຈົ້າ ວ່າຊັ້ນ. ພິ່ນກໍເລີຍສາບແຊ່ງເລີຍ. ພະອາທິດມີລັດສະໝີຕັ້ງພັນ ມີເດດຕັ້ງຮ້ອຍ ຂຶ້ນມາຍາມໃດ ຂໍຫົວຂອງດາບົດຜູ້ນີ້ຈົ່ງແຕກເປັນເຈັດສ່ຽງເຖີດ ວ່າຊັ້ນ. ໂອ້ ສາບແຊ່ງກັນແມ່ອອກ ຄົນມີລິດສາບແຊ່ງກັນເປັນຈັ່ງໃດລະແມ່ອອກເອີຍ. ແຕ່ວ່າອົງນີ້ໂກດແຫຼະ ລິດມັນກໍເສື່ອມຢູ່ແລ້ວເນາະ ໂກດນະ ແມ່ນບໍ່ລະ? ນາລະທະດາບົດກໍເລີຍບອກວ່າ ທ່ານອາຈານ ຂ້ານ້ອຍບໍ່ໄດ້ມີຄວາມຜິດອີ່ຫຍັງ ເຈດຕະນາບໍ່ດີຂ້ານ້ອຍບໍ່ມີເລີຍ ທ່ານຢ່າສາບແຊ່ງຂ້ານ້ອຍເລີຍ. ລາວກໍບໍ່ສົນ ລາວກໍສາບແຊ່ງຢູ່ຫັ້ນແຫຼະ. ນາລະທະດາບົດກໍເລີຍເວົ້າຂຶ້ນວ່າ ຂ້ານ້ອຍບໍ່ມີຄວາມຜິດ ຜູ້ໃດມີຄວາມຜິດ ຂໍຫົວຜູ້ນັ້ນຈົ່ງແຕກ ຜູ້ໃດບໍ່ມີຄວາມຜິດ ຂໍຫົວຂອງຜູ້ນັ້ນຢ່າແຕກເລີຍ. ກໍເວົ້າຄືກັນ ພະອາທິດມີລັດສະໝີຕັ້ງພັນ ມີເດດຕັ້ງຮ້ອຍ ມືດ ເປັນຜູ້ກຳຈັດຄວາມມືດ. ພະອາທິດຂຶ້ນມາຍາມໃດ ຂໍຫົວຂອງທ່ານຈົ່ງແຕກເປັນເຈັດສ່ຽງເຖີດ. ເວົ້າຄືນເນາະ ພໍພະອາທິດໃກ້ຈະຂຶ້ນມາບາດນີ້ ນາລະທະດາບົດນີ້ລາວມີລິດນະ ກໍເລີຍຄິດວ່າ ໂອ້ຍ ອີຕົນລືສີຕົນນີ້ເດ້ ຊິຫົວແຕກລ້າໆແຫຼະນີ້ ຍ້ອນຄຳສາບແຊ່ງຂອງຕົວເອງ. ກໍເລີຍເຂົ້າຊານ ເຂົ້າຊານແລ້ວຈະເລີນອະພິນຍາ ອະທິຖານວ່າ ຂໍພະອາທິດນີ້ຈົ່ງຢ່າຂຶ້ນເຖີດ. ເດືອດຮ້ອນຮອດຊາວບ້ານແລ້ວບາດນີ້ເນາະ ພະອາທິດບໍ່ຂຶ້ນນະ ມັນເຄີຍຂຶ້ນ ມັນບໍ່ຂຶ້ນນະ. ຊາວບ້ານຊາວເມືອງກໍຄິດວ່າ ພະລາຊາຢູ່ບໍ່ເປັນທຳບໍ ບ້ານເມືອງຈັ່ງເປັນຈັ່ງຊີ້ ຍັງເກີດອາເພດແບບນີ້ ພະອາທິດບໍ່ຂຶ້ນ ມັນ 9 ໂມງ 10 ໂມງແລ້ວກໍພະອາທິດບໍ່ຂຶ້ນຢູ່ຊີ້ນະ. ກໍເລີຍພາກັນແຫ່ໄປຫາພະລາຊາ. ຂ້າແຕ່ມະຫາລາດ ຂໍພະອົງຈົ່ງກວດສອບເບິ່ງເຖີດວ່າພະອົງບໍ່ຕັ້ງຢູ່ໃນທຳຂອງພະລາຊາບໍ ຂ້ານ້ອຍ. ພະລາຊາກໍກວດສອບເບິ່ງຕົວເອງ ກໍບໍ່ເຫັນວ່າຕົວເອງເຮັດຜິດຂໍ້ໃດ. ກໍເລີຍຖາມຊາວບ້ານຊາວເມືອງວ່າ ມີບັນພະຊິດເຂົ້າມາສູ່ບ້ານສູ່ເມືອງເຮົາບໍ? ຢ້ານແມ່ນການວິວາດກັນຂອງບັນພະຊິດແລ້ວນີ້ນະ ຕ້ອງເປັນລິດຂອງບັນພະຊິດແລ້ວ ວ່າຊັ້ນ. ກໍເລີຍບອກວ່າ ມີຢູ່ເຮືອນຊ່າງເໝາະ ພາກັນໄປ. ເຫັນລືສີສອງຕົນກຳລັງສາບແຊ່ງກັນຢູ່ ກໍເລີຍເຂົ້າໄປຫາວ່າ ທ່ານຜູ້ຈະເລີນ ຂໍພວກທ່ານຈົ່ງອະນຸເຄາະພວກຂ້ານ້ອຍ ຢ່າໃຫ້ການງານຂອງຊາວບ້ານຊາວເມືອງຂອງຊາວໂລກນີ້ເດືອດຮ້ອນເລີຍ ຂ້ານ້ອຍ. ນາລະທະດາບົດກໍເລີຍເວົ້າເລື່ອງລາວທັງໝົດໃຫ້ຟັງວ່າ ເທວະລະດາບົດນີ້ສາບແຊ່ງເພິ່ນ ເພິ່ນກໍເລີຍເວົ້າຄືນວ່າ ຜູ້ໃດມີຄວາມຜິດ ຂໍຫົວຜູ້ນັ້ນຈົ່ງແຕກເປັນເຈັດສ່ຽງ. ອາດຕະມາອີຕົນລະລຶກໄປເບິ່ງແລ້ວ ເຫັນວ່າຫົວຂອງເທວະລະດາບົດຈະແຕກເປັນເຈັດສ່ຽງ ອີຕົນລາວວ່າຊັ້ນ. ອີຕົນລາວກໍເລີຍອະທິຖານໃຫ້ພະອາທິດນີ້ບໍ່ຂຶ້ນ. ເຮັດຈັ່ງໃດຂ້ານ້ອຍມັນຈຶ່ງຊິເຊົານີ້? ຖ້າຫາກອາດຕະມາຄາຍລິດນີ້ ຫົວຂອງດາບົດຕົນນີ້ຈະແຕກເປັນເຈັດສ່ຽງເດ້ ວ່າຊັ້ນ. ພະລາຊາກໍໄປອ້ອນວອນຮ້ອງຂໍໃຫ້ເທວະລະດາບົດວ່າ ທ່ານຜູ້ຈະເລີນ ຂໍທ່ານຈົ່ງຂໍຂະມາລາໂທດເຖີດ. ບໍ່ ອາດຕະມາບໍ່ຂໍໂທດ ລາວວ່າ. ຜູ້ນີ້ນີ້ຢຽບຄໍອາດຕະມາ ຢຽບກ້ານຄໍອາດຕະມາ ວ່າຊັ້ນ. ພະລາຊາກໍຂໍຮ້ອງສອງສາມຄັ້ງກໍບໍ່ຍອມ. ເພິ່ນກໍເລີຍສັ່ງໃຫ້ລາຊະບຸລຸດ ຖ້າຫາກທ່ານອາຈານບໍ່ຍອມຂໍໂທດ ຂ້ານ້ອຍຈະສັ່ງໃຫ້ລາຊະບຸລຸດຈັບເດ້. ລາວກໍບອກບໍ່ຍອມ. ພະລາຊາສັ່ງໃຫ້ລາຊະບຸລຸດຈັບມາ ແລ້ວກໍຈັບກ້ານຄໍ ແລ້ວມູບລົງໃສ່ຕີນຂອງນາລະທະດາບົດ. ນາລະທະດາບົດກໍເລີຍບອກວ່າ ມະຫາລາດ ດາບົດຕົນນີ້ ລືສີຕົນນີ້ນີ້ນະ ບໍ່ໄດ້ເຕັມໃຈໃນການຂໍຂະມາລາໂທດອາດຕະມາ. ຈັ່ງໃດກໍຕາມ ຄັນອາດຕະມາຄາຍລິດນີ້ນະ ພະອາທິດຂຶ້ນ ຫົວຂອງລາວກໍຈະແຕກ ດ້ວຍຄວາມອີຕົນລາວ ວ່າຊັ້ນ. ຂໍມະຫາລາດຈົ່ງໃຫ້ລາວນີ້ເອົາດິນໜຽວມາວາງໄວ້ເທິງຫົວ ແລະໃຫ້ມຸດລົງໄປໃນນ້ຳ ໃຫ້ຢູ່ຂຶ້ນມາຕັ້ງແຕ່ພົ້ນ ສີສະຂຶ້ນມາກໍພໍ ວ່າຊັ້ນ. ພະລາຊາກໍຮັບສັ່ງໃຫ້ລືສີເທວະລະນີ້ ເອົາຂີ້ດິນໜຽວໄປຢອງໃສ່ຫົວ ແລ້ວກໍລົງໄປດຳຢູ່ນ້ຳ. ກໍໃຫ້ສັນຍານວ່າ ຫາກວ່າຂ້ານ້ອຍຄາຍລິດພະອາທິດຂຶ້ນມາຕອນໃດ ຂໍທ່ານຈົ່ງມຸດລົງນ້ຳ ແລ້ວດຳໄປໂຜ່ຢູ່ບ່ອນອື່ນເດີ. ຕົກລົງກັນແລ້ວເນາະ ເພິ່ນກໍຄາຍລິດ ພະອາທິດກໍຂຶ້ນບາດນີ້. ພໍແຕ່ແສງພະອາທິດຕ້ອງຖືກດິນໜຽວແມ່ອອກ ລາວກໍຟ້າວມຸດນ້ຳລົງ ດິນໜຽວກໍແຕກອອກເປັນເຈັດສ່ຽງ ແລ້ວກໍດຳໜີໄປໃນບ່ອນອື່ນ. ລິດຂອງຜູ້ມີອະພິນຍາແມ່ມອນ ບໍ່ທຳມະດາເດ້. ພ ພະສຳມາສຳພຸດທະເຈົ້າກໍເລີຍນຳເລື່ອງລາວນີ້ມາເວົ້າສູ່ຟັງວ່າ ນີ້ແຫຼະ ເທວະລະນີ້ກໍຄືຕິດສະຜູ້ນີ້ແຫຼະວ່າຊັ້ນ. ລາວນີ້ນະ ບໍ່ແມ່ນວ່າເປັນຄົນວ່າຍາກສອນຍາກຕັ້ງແຕ່ບັດນີ້ ເປັນມາດົນແລ້ວນະ. ກໍເລີຍໄດ້ກ່າວຄາຖາເມື່ອກີ້ນີ້ແຫຼະ ອະໂກດຊິມັງ ອະວະທິມັງ ອະຊິນິມັງ ອະຫາຊິເມ ເຢຈະຕັງ ອຸປະໄນຫັນຕິ ເວຣັງເຕສັງ ນະສຳມະຕິ. ບຸກຄົນທັງຫຼາຍເຫຼົ່າໃດ ຫຼື ຊົນເຫຼົ່າໃດ ເຂົ້າໄປຜູກເວນໄວ້ວ່າ ຜູ້ນີ້ໄດ້ດ່າເຮົາແລ້ວ, ຜູ້ນີ້ໄດ້ທຸບຕີເຮົາແລ້ວ, ຜູ້ນີ້ໄດ້ເອົາຊະນະ ໄດ້ສໍ້ໂກງເຮົາແລ້ວ ຫຼື ຜູ້ນີ້ໄດ້ນຳຂອງຂອງເຮົາໄປແລ້ວ, ເວນຂອງເຂົາເຫຼົ່ານັ້ນຍ່ອມບໍ່ສະຫງົບໄດ້. ເຮົາເຄີຍຜູກເວນກັບໝູ່ບໍ່ ແມ່ນາງ? ເຄີຍຈອງກຳຈອງເວນຜູ້ໃດບໍ່? ໂກດເຄືອງ. ບາງເທື່ອກໍເຂົາເຮັດໃຫ້ເຮົາແທ້ເນາະ, ບາງເທື່ອກໍມາດ່າເຮົາແທ້, ເຮົາບໍ່ມີຄວາມຜິດຫຍັງກໍດ່າ. ໂອ້ຍ ຊິບໍ່ໄດ້ສັນສ່ຳແຫຼະ ເຂົ້າມາທຸປາຍາດນີ້. ກໍເປັນຕາຄຽດແມ່ນບໍ່ລະ? ບາງເທື່ອກໍຜູກໂກດເນາະແມ່ໝອນເນາະ, ບາງເທື່ອກໍຫຼາຍມື້ ບາງເທື່ອກໍຫຼາຍເດືອນ ບາງເທື່ອກໍຫຼາຍປີ. ແມ່ອອກວຽງເດ້ ໂກດຜູ້ໃດບໍ່ນີ້? ໂອ້ຍ ຢ້ານມີດອກ ອາດຕະມາຫຼຽວເບິ່ງຍິ້ມໆແບບນີ້ເນາະ. ໄປຜູກໂກດວ່າຜູ້ນີ້ດ່າເຮົາ ແມ່ນບໍ່? ຜູ້ນີ້ເວົ້າບໍ່ດີກັບເຮົາ, ຜູ້ນີ້ທຸບຕີເຮົາ ຫຼື ຜູ້ນີ້ສໍ້ ຜູ້ນີ້ໂກງເຮົາ ຫຼືວ່າຜູ້ນີ້ນຳສິ່ງຂອງຂອງເຮົາໄປ, ເວນລະງັບບໍ່? ບໍ່ມີທາງ, ເວນບໍ່ສາມາດລະງັບດ້ວຍການຈອງເວນ. ພະພຸດທະເຈົ້າເວົ້າໄວ້ແລ້ວເດ້ ນະຫິເວເຣນະເວລານິ ສຳມັນຕິທະກຸທາຈະນັງ ອະເວເຣນະຈະສຳມັນຕິ ເອສະທຳໂມສະນັນຕະໂນ ເພິ່ນວ່າ. ບໍ່ວ່າໃນການໃດໆກໍຕາມ, ເວນບໍ່ສາມາດລະງັບດ້ວຍການຈອງເວນດອກ. ຄວາມໂກດບໍ່ສາມາດລະງັບດ້ວຍຄວາມໂກດ ເພິ່ນວ່າ. ແຕ່ວ່າເວນຍ່ອມລະງັບດ້ວຍການບໍ່ຈອງເວນ. ເວນຍ່ອມລະງັບດ້ວຍການໃຫ້ອະໄພ, ດ້ວຍການເມດຕາຂັນຕິ. ທຳນີ້ເປັນຂອງເກົ່າ ຕັ້ງແຕ່ອະດີດຈົນຮອດປັດຈຸບັນນີ້ນະ ເປັນແບບນີ້ ເພິ່ນວ່າ. ເວນບໍ່ລະງັບດ້ວຍການຈອງເວນ, ແຕ່ລະງັບດ້ວຍການບໍ່ຈອງເວນນະ. ອັນນີ້ຄືກັນນີ້, ຄັນເຮົາເຂົ້າໄປຜູກເວນໄວ້ ນຶກເຖິງຄົນທີ່ເຮົາໂກດຍາມໃດ ມັນກໍແຮ່ງໂກດ, ແຮ່ງເພີ່ມຄວາມໂກດ ແມ່ນບໍ່? ເມື່ອເພີ່ມຄວາມໂກດແລ້ວ ມັນກໍຈະສະແດງອອກມາທາງກາຍ, ສະແດງອອກມາທາງວາຈາ, ກໍມີແຕ່ກໍ່ເວນກັນໄປເລື້ອຍ, ບໍ່ສາມາດລະງັບໄດ້. ຕົງກັນຂ້າມບາດນີ້ ອະໂກດຊິມັງ ອະວະທິມັງ ອະຊິນິມັງ ອະຫາຊິເມ ເຢຈະຕັງ ນຸປະໄນຫັນຕິ ເວຣັງເຕສູປະສຳມະຕິ. ສ່ວນວ່າບຸກຄົນໃດບໍ່ເຂົ້າໄປຜູກເວນວ່າ ຜູ້ນີ້ດ່າເຮົາແລ້ວ, ຜູ້ນີ້ຕີເຮົາແລ້ວ, ຜູ້ນີ້ເອົາຊະນະເຮົາ, ສໍ້ໂກງເຮົາແລ້ວ ຫຼື ຜູ້ນີ້ນຳສິ່ງນີ້ ລັກຂະໂມຍສິ່ງນີ້ຂອງເຮົາໄປແລ້ວ, ເວນຂອງຄົນເຫຼົ່ານັ້ນຍ່ອມສະຫງົບລະງັບໄດ້. ເຖິງເຂົາຈະດ່າຈະວ່າ, ເຖິງເຂົາຈະທຸບຈະຕີ, ເຖິງເຂົາຈະສໍ້ຈະໂກງ, ເຖິງເຂົາຈະລັກຂະໂມຍເອົາໄປ, ແຕ່ບໍ່ໄປຜູກເວນກັບໃຜ, ໃສ່ໃຈຢູ່ສະເໝີວ່າ ໂອ້ ທີ່ເຮົາໄດ້ພໍ້ແບບນີ້ ມັນເປັນຜົນຂອງຄວາມຊົ່ວທີ່ເຮົາເຮັດໄວ້ໃນອະດີດ. ເປັນຫຍັງເຂົາຈັ່ງດ່າເຮົາ? ເຮົາເຄີຍເວົ້າຄຳຫຍາບຄາຍກັບຄົນອື່ນມາແລ້ວໃນອະດີດ. ເປັນຫຍັງເຂົາຈັ່ງທຸບຈັ່ງຕີເຮົາ? ເຮົາເຄີຍທຳຮ້າຍທຸບຕີສັດອື່ນມາແລ້ວໃນອະດີດ. ເປັນຫຍັງເຂົາຄືໂກງເຮົາ, ສໍ້ເຮົາ, ລັກຂະໂມຍຂອງເຮົາໄປ? ເພາະເຮົາເຄີຍເຮັດໂທດຂໍ້ອະທິນນາທານມາໃນອະດີດແລ້ວ. ເຮົາເຂົ້າເຖິງອະບາຍ, ທຸກຄະຕິ, ວິນິບາດ, ນະລົກແລ້ວ. ຍັງບໍ່ພໍ, ຜົນຢ່າງເບົາຂອງມັນຍັງຕາມມາເຮັດໃຫ້ເຮົາປະສົບທຸກຢູ່ແບບນີ້. ພິຈາລະນາແບບນີ້ ຈະໂກດໃຜບໍ່ແມ່ໝອນ? ມັນກໍບໍ່ໂກດ, ມັນກໍບໍ່ມີການຜູກເວນ. ເປັນຫຍັງເຮົາຈຶ່ງຕ້ອງພົບພໍ້ຄົນແບບນີ້? ເພາະເຮົາເຮັດກຳມາເພື່ອໃຫ້ໄດ້ພົບພໍ້ເຂົາ. ມັນເປັນຜົນຂອງການກະທຳຂອງເຮົາໃນອະດີດ. ແຕ່ວ່າເຮົາບໍ່ໄດ້ມີສະຕິປັນຍາຂະໜາດນັ້ນ, ເຮົາກໍເລີຍບໍ່ໄດ້ໄປຮູ້ໄດ້, ບໍ່ໄດ້ໄປພິຈາລະນາໄດ້ເນາະ. ຄວາມຈິງແລ້ວ ທຸກສິ່ງທີ່ເຮົາປະສົບໃນປັດຈຸບັນ ລ້ວນແລ້ວແຕ່ເປັນຜົນຂອງຄວາມຊົ່ວໃນອະດີດຂອງເຮົາ, ເປັນຜົນຂອງຄວາມດີໃນອະດີດຂອງເຮົາ. ເຮົາຈຶ່ງມາພໍ້ສິ່ງທີ່ດີແດ່ ສິ່ງທີ່ບໍ່ດີແດ່, ມັນເປັນຜົນເດ້. ຄັນເຮົາອາດໄດ້ພໍ້ຜົນຂອງມັນແລ້ວ ເຮົາຍັງມາເຮັດກິເລດໃຫ້ເກີດຂຶ້ນໃນໃຈຂອງເຮົາອີກ ແມ່ນບໍ່? ມາໂກດ ມາເຄືອງ ມາພະຍາບາດ ມາດຮ້າຍອີກ ແລ້ວມັນຈະນຳຫຍັງມາໃຫ້ເຮົາໃນອະນາຄົດລະ? ຮະ? ພຸງປຸ້ຍໆເດີ. ທ້ອງຈະຍ່ອຍໆຄືລາວນີ້ແຫຼະ, ໜ້າຈະແຫຼ້ໆ ເຫັນບໍ່? ຜິວພັນຈະເສົ້າໝອງ ບໍ່ຜ່ອງໃສ ບໍ່ງົດງາມ ເພາະຜູກເວນຄືຄວາມໂກດ. ພະພຸດທະເຈົ້າຕັດໄວ້ໃດແມ່ໝອນ? ມານົບເອີຍ, ບຸກຄົນບາງຄົນໃນໂລກນີ້ ເປັນຜູ້ມັກໂກດ, ຖືກຄົນອື່ນວ່າກ່າວຕັກເຕືອນແມ້ເລັກນ້ອຍກໍໂກດເຄືອງພະຍາບາດມາດຮ້າຍ, ສະແດງອາການກະດ້າງກະເດືອງໃຫ້ປາກົດ. ເຂົາຍຶດຖືກຳນັ້ນຢ່າງໜຽວແໜ້ນ, ຫຼັງຈາກແຕກກາຍທຳລາຍໄປ, ຍ່ອມເຂົ້າເຖິງອະບາຍ, ທຸກຄະຕິ, ວິນິບາດ, ນະລົກ, ໂທດຢ່າງເບົາທີ່ສຸດ ຍ່ອມເຮັດບຸກຄົນນັ້ນຜູ້ມາສູ່ຄວາມເປັນເຊັ່ນນີ້ ຄືມາເປັນມະນຸດອີກ ໃຫ້ເປັນຜູ້ມີຜິວພັນວັນນະບໍ່ຜ່ອງໃສບໍ່ງົດງາມ, ຂີ້ຮ້າຍ ຂີ້ຮ້າຍ, ແລ່ບໍ່ແລ່ ແລ່ແລ້ວຍັງບໍ່ພໍ, ຈັກຂີ້ກາກຂີ້ກ້ຽນຕົກກະ. ອາດຕະມາມາສັງເກດເບິ່ງເນາະ, ມີເດັກນ້ອຍສະໄໝປັດຈຸບັນນີ້ເດ້ ເກີດມາແລ້ວໜ້າເຖົ້າເລີຍ, ເຂົາເອີ້ນວ່າໂລກຜູ້ເຖົ້າ. ເກີດມາໄດ້ອາຍຸ 2-3 ປີ ກໍປານຜູ້ເຖົ້າອາຍຸ 70. ເປັນຫຍັງຄືເປັນອັນນັ້ນ? ອໍ ໂທດຂອງຄວາມໂກດມັນສົ່ງຜົນເດ້ແມ່ໝອນ. ຂີ້ຮ້າຍ ຂີ້ຮ້າຍ, ບາງຄົນນີ້ແຂ້ວກະວ່ອງເນາະ, ປາກກະແຫວ່ງ, ດັງກະວືກ, ຫູກະວິ້ນ, ໜ້າຂຶ້ນຟ້າອີກຕ່າງຫາກ. ເປັນຕາເບິ່ງບໍ່ແມ່ກຳ? ຄັນບໍ່ເປັນຕາເບິ່ງລະເຊົາຊະ, ອັນໂກດໝູ່ ຜູ້ໂກດໝູ່ນະ. ໃຫ້ອະໄພ ທະຍານເຂົ້າໄປຫາ ຊື້ນ້ຳເຢັນໆໄປໃຫ້. ກິນນ້ຳເຢັນໆແລ້ວກໍ ໂອ້ ຂໍໂທດເດີ ຂ້ອຍລະຫຼົງໄປໂກດເຈົ້າມາແຕ່ດົນ, ຂ້ອຍຂໍໂທດເຈົ້າເດີ. ຈົບເລີຍບາດນີ້, ບໍ່ເຫັນໜ້າລາວເທື່ອໃໝ່ກໍບໍ່ໂກດລະ, ໄດ້ຍິນສຽງລາວເທື່ອໃໝ່ກໍບໍ່ໂກດລະ. ແຕ່ຄັນເຮົາຍັງບໍ່ໃຫ້ອະໄພຢູ່ນີ້ນະ, ໄດ້ຍິນຊື່ເຮົາກໍຍັງບໍ່ມັກລະ ແມ່ນບໍ່? ນີ້ຄວາມໂກດເກີດຂຶ້ນອີກແລ້ວ, ເຮັດໃຫ້ເຮົາຂີ້ຮ້າຍໃນອະນາຄົດອີກແລ້ວ. ໄດ້ຍິນຊື່ຊື່ໆເດ້, ເອົາ ໄດ້ຟັງສຽງເດ້ມື້ນີ້, ໂອ້ຍ ແຮ່ງໄປກັນໃຫຍ່, ໄດ້ເຫັນໜ້າອີກ ກິນເຂົ້າກໍບໍ່ແຊບ ແມ່ນບໍ່? ເນ່ຍ ພະພຸດທະເຈົ້າກໍເລີຍບອກຈັ່ງຊີ້, ເວນຂອງເຂົາບໍ່ລະງັບໃດ໋, ຄັນຍັງໄປຜູກຢູ່ແບບນີ້ ຕ້ອງບໍ່ຜູກເນາະ. ແກ້ດ້ວຍຕົວເອງໄດ້ແມ່ໝອນ, ເຮົາຈະໄປໃຫ້ຜູ້ອື່ນມາແກ້ໃຫ້ເຮົາບໍ່ໄດ້. ອັນນີ້ສຳຄັນຢູ່ເດ້ເນາະ. ເຫັນບໍ່ ຕິດສະຜູ້ເນີ້ຍ ມັນສັ່ງສົມເດ້ເນີ້ຍ, ບໍ່ແມ່ນເປັນແຕ່ຊາດນີ້ເດ້ເນີ້ຍ, ມັນຈະໄປຜູກເວນຕະຫຼອດ, ຊາດໜ້າໄປກໍເປັນຄົນມັກຜູກເວນ, ຊາດຕໍ່ໆໄປກໍເປັນຄົນມັກຜູກເວນ, ຜູກເວນແລ້ວກໍໄປອະບາຍ, ເກີດມາເປັນມະນຸດກໍຍັງອຸປະນິໄສຜູກເວນອີກ, ກໍໄປອະບາຍອີກ, ຈາກອະບາຍສູ່ອະບາຍຢູ່ແບບນີ້. ສົນໃຈບໍ່ລະແມ່ສີ? ຮະ? ຄັນບໍ່ສົນໃຈລະເຊົາຊະເດີ. ນີ້ບໍ່ແມ່ຈັນດີ? ເຊົາຊະ. ບໍ່ແມ່ນເກີດມາຊາດໃດກໍຈະຂີ້ຮ້າຍ ຂີ້ຮ້າຍ, ຫ່າງໄກພະສັດທຳອີກຕ່າງຫາກເນາະ. ພະພຸດທະເຈົ້າສະແດງທຳຈົບລົງ, ພິກຂຸທັງຫຼາຍກໍບັນລຸອະລິຍະຄຸນ ມີໂສດາບັນເປັນຕົ້ນ. ອັນນີ້ເປັນເລື່ອງລາວທີ່ມີປາກົດຂຶ້ນໃນສະໄໝພຸດທະການ ແລະ ພະພຸດທະເຈົ້າກໍອາໄສເຫດນັ້ນມາຕັດທຳມະເທດສະໜາເອົາໄວ້. ມື້ນີ້ກໍນຳເທດສະໜາສັ້ນໆເນາະ ມາເວົ້າມາກ່າວໃຫ້ຍາດໂຍມຟັງ ເພື່ອເປັນການເຕືອນຈິດສະກິດໃຈເຮົາ. ບໍ່ແມ່ນເຕືອນຈິດສະກິດໃຈຕັ້ງແຕ່ຍາດໂຍມ, ອາດຕະມາຜູ້ເວົ້າເອງກໍຕາມ, ຄູບາອາຈານນຳກັນກໍຕາມ, ໄອ້ຈົວໄອ້ເນັງກໍຕາມ, ຈະໄດ້ເອົາມາພິຈາລະນາ ແລ້ວກໍເຕືອນຕົວເອງວ່າ ເຮົາບໍ່ຄວນໄປຜູກເວນກັບຜູ້ໃດຜູ້ໃດ, ເພາະການຜູກເວນມັນເປັນກິເລດຂອງເຮົາ. ກິເລດມັນກໍສ້າງກຳ, ສ້າງກຳແລ້ວກໍເຮັດໃຫ້ປະສົບຜົນ ເອີ້ນວ່າວິບາກ. ໄດ້ປະສົບຜົນທີ່ບໍ່ໜ້າພໍໃຈ ກໍສ້າງກຳສ້າງເວນອີກ, ມັນກໍໝູນວຽນຢູ່ແບບນີ້ບໍ່ມີທີ່ສິ້ນສຸດ. ກະຊັ້ນການໃຫ້ອະໄພຈຶ່ງເປັນຫົນທາງທີ່ພະສຳມາສຳພຸດທະເຈົ້າຊີ້ເຮົາດຳເນີນໄປ. ເຮົາມາດຳເນີນຕາມຮອຍບາດພະສາສະດານີ້ ບໍ່ແມ່ນມາຍ່າງຕາມລ້າໆເດ້ແມ່ໝໍນີ້, ຕ້ອງດຳເນີນຕາມທຳທີ່ເພິ່ນປະກາດເອົາໄວ້ວ່າ ເຊົາຜູກເວນເດີ ເຊົາຜູກເວນ. ບໍ່ຈຳເປັນໃຫ້ຄົນທີ່ທຳຮ້າຍເຮົາມາຂໍໂທດເຮົາ. ເຮົາໄປຂໍໂທດເຂົາໂລດວ່າ ໂອ້ ຂ້ອຍຫຼົງໂກດເຈົ້າ, ຂ້ອຍຫຼົງພະຍາບາດມາຮ້າຍເຈົ້າ, ຂ້ອຍຂໍໂທດຂໍອະໄພເຈົ້າເດີ ແລ້ວກໍຈົບເນາະ. ເອົາລະເນາະ, ມື້ນີ້ກໍຄົງຈະພໍສົມຄວນ. ອະນຸໂມທະນາບຸນນຳຍາດໂຍມໝົດສູ່ຜູ້ສູ່ຄົນ. ມື້ນີ້ຜູ້ໃດເປັນເຈົ້າພາບອາຫານຫວານຄາວນີ້ເນາະ? ເຂົ້າມາທຸປາຍາດແມ່ອອກວຽງບໍ່? ຕັ້ງແຕ່ມື້ວານນີ້ບໍ່? ແມ່ອອກນ້ຳນຳເນາະ, ອາຫານຫວານຄາວ ທີມງານແມ່ອອກນ້ຳ, ທີມງານຍາຕິທຳທາງຫີນບຸນເນາະ, ແລ້ວກໍຍາຕິທຳທາງວັດປ່ານາຂາມ, ຍາຕິທຳວຽງຈັນ. ແລ້ວກໍເຫັນອາຈານອຸທິດບອກວ່າເພິ່ນກໍໄດ້ມີປະວາລະນາທີ່ຍາດໂຍມປະວາລະນາໄວ້ ຂໍກະແລັມມາຖວາຍຄູບາອາຈານ ເພື່ອຈະອຸທິດສ່ວນກຸສົນໃຫ້ພໍ່, ພໍ່ບໍ່ສະບາຍເນາະ. ກະອຸທິດໃຫ້ເທວະດາເດີ, ອຸທິດເດີ, ໃຫ້ເທວະດານຳຂ່າວໄປບອກ. ອັນຢູ່ນີ້ກໍຊິບໍ່ຮູ້ເດ້ເນາະ. ກະຂໍອະນຸໂມທະນາບຸນນຳ, ກໍຂໍໃຫ້ບຸນນີ້ຈົ່ງເປັນປັດໄຈໃຫ້ທຸກຄົນທຸກທ່ານ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ, ປາສະຈາກທຸກທັງປວງ. ປາດຖະໜາສິ່ງໜຶ່ງປະການໃດອັນເປັນໄປໃນທາງທີ່ຊອບ ປະກອບໄດ້ທຳແລ້ວ, ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານຈົ່ງສຳເລັດ, ຈົ່ງສຳເລັດໂດຍທົ່ວກັນເທີ້ນ.